ສົ່ງຄືນກັບເມືອຍັງປະເທດຕົ້ນທາງເນາະ, ລ້ວນແລ້ວແຕ່ອະດີດຂອງແຕ່ລະຄົນເຄີຍກະທຳຄວາມຜິດມາກ່ອນ. ບາງຄົນກະກະທຳຄວາມຜິດດ້ວຍເຈດຕະນາ, ບາງຄົນກະກະທຳຄວາມຜິດດ້ວຍບໍ່ເຈດຕະນາ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ເພາະວ່າໃນອະດີດ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ອຸ່ນນີ້ມີເລື່ອງເລົ່າ ມື້ນີ້ອ້າຍອຸ່ນກໍມີເລື່ອງມາເລົ່າ. ແມ່ນໆ ພີ່ນ້ອງລາວທີ່ເພິ່ນຖືກຈັບເນາະ. ແມ່ນໆ ຖືກຈັບກໍຍ້ອນວ່າຖືກສະໄໝອະດີດ ແມ່ນ ບໍ່ແມ່ນປັດຈຸບັນ. ພີ່ນ້ອງທຸກໆຄົນທີ່ເຮົາຊິມາເລົ່າສູ່ຟັງນີ້ ອະດີດທັງນັ້ນ 20 ປາຍກວ່າປີ 10 ປາຍກວ່າປີເນາະ ແຕ່ຕອນເພິ່ນເປັນໄວລຸ້ນ ແມ່ນ ເພິ່ນເຮັດຫຍັງຜິດນະ ເຮົາໃຫ້ແມ່ບ້ານເລົ່າລວບໆ ລວບໆຄະດີຂອງເພິ່ນໃຫ້ພີ່ນ້ອງຟັງແຕ່ລະຄົນ ແຕ່ລະຄົນ ວ່າຄະດີຂອງເພິ່ນທີ່ຜ່ານໆມາ. ສ່ວນຫຼາຍແມ່ນຄົນລາວເຮົາທີ່ຖືກເຈົ້າໜ້າທີ່ໄອສ໌ຈັບຕົວແລ້ວສົ່ງຄືນກັບເມືອຍັງປະເທດຕົ້ນທາງເນາະ, ລ້ວນແລ້ວແຕ່ອະດີດຂອງແຕ່ລະຄົນເຄີຍກະທຳຄວາມຜິດມາກ່ອນ. ບາງຄົນກະກະທຳຄວາມຜິດດ້ວຍເຈດຕະນາ, ບາງຄົນກະກະທຳຄວາມຜິດດ້ວຍບໍ່ເຈດຕະນາ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ເພາະວ່າໃນອະດີດ ບາງຄັ້ງຕອນຍັງນ້ອຍທີ່ມາຢູ່ສະຫະລັດອາເມລິກາເນາະ ບໍ່ຮູ້ລະບຽບກົດໝາຍ, ອາດຈະໄປນຳໝູ່ບໍ່, ອາດຈະສົມຮູ້ຮ່ວມຄິດກັບໝູ່ບໍ່, ຫຼືແມ່ນວ່າຈະຖືກ ຊິວ່າຈັ່ງໃດວະ ຕົກໝູ່ແຮ້ງເປັນແຮ້ງ ຕົກໝູ່ກາເປັນກາ, ຖືກໝູ່ຊັກຊວນໄປໂດຍທີ່ເຮົາບໍ່ໄດ້ກະທຳຄວາມຜິດ, ແຕ່ວ່າເຮົາບັງເອີນໄປຢູ່ໃນກຸ່ມ ໃນແກ້ງ ໃນຂະບວນການ ອັນນັ້ນເຮົາກະຖືກຮັບໂທດໄປໃນຂະບວນການເນາະ. ບາງຄັ້ງ ບາງຄົນກະອາດຈະມີຄະດີທີ່ແບບວ່າ ຄະດີຂົ່ມຂືນ, ແຕ່ວ່າຄະດີຂົ່ມຂືນນັ້ນມັນກະມີຫຼາຍປະເພດ. ບາງຄົນບ້ານເຮົາ ຄືຄົນບ້ານເຮົາເນາະ ແຕ່ງງານຕອນອາຍຸຍັງນ້ອຍ, ເຮົາກະຄິດວ່າມັນເປັນເລື່ອງທຳມະດາ, ກະຄືຄົນບ້ານເຮົາອາຍຸ 14 15 ແລ້ວກະແຕ່ງງານແມ່ນບໍ່? ແມ່ນ. ບັດນີ້ຄວາມເຂົ້າໃຈຂອງຄົນສະໄໝກ່ອນທີ່ມາຢູ່ອາເມລິກາ ບັດນີ້ໄປຈີບສາວ ໄປຈີບຜູ້ສາວທີ່ອາຍຸນ້ອຍກ່ອນ 18 ປີ ຕອນເປັນໄວລຸ້ນ ກະຄິດວ່າມັນບໍ່ເປັນຫຍັງ, ແຕ່ວ່າບັດເວລາເລີກກັນ ທາງຜູ້ສາວຫາເລື່ອງໃສ່ກະມີ. ແມ່ນ. ອັນນັ້ນມັນກະເລີຍຖືກຄະດີກ່ຽວກັບວ່າການລ່ວງລະເມີດທາງເພດ, ມັນກະເລີຍກາຍເປັນກ່ຽວກັບຄະດີກ່ຽວກັບເດັກນ້ອຍເນາະ. ມັນເປັນຄະດີຂອງໄວລຸ້ນກະວ່າແມ່ນ ເພາະວ່າຕອນນັ້ນເຮົາກະຍັງນ້ອຍ. ຄືສົມມຸດວ່າ ຄືອ້າຍອຸ່ນເນາະ ມາຢູ່ໃໝ່ 18 19 ປີ ໄປມັກ ໄປໂຮງຮຽນ ຕອນຢູ່ໄຮສະກູລ ໄປມັກເດັກນ້ອຍລຸ້ນນ້ອຍຈັ່ງຊີ້ ເປັນຊູ້ເປັນແຟນກັນ ໄປນຳເຂົາ ແຕ່ວ່າພໍ່ແມ່ເຂົາບໍ່ມັກ ພໍ່ແມ່ເຂົາກະຫາເລື່ອງໃສ່ກະມີ. ແມ່ນຢູ່ ຕອນນັ້ນເຂົາມັກ ມາຢູ່ ມັກຮັກກັນ ຕອນມັກຮັກກັນ ພໍ່ແມ່ເຂົາເຈົ້າພັດບໍ່ວ່າຫຍັງ. ແມ່ນໆ ເຫັນດີນຳ. ແມ່ນ. ບັດໃດມາຄຽດໃຫ້ກັນເດ້ບັດນີ້ ເພາະວ່າລູກສາວຢາກເລີກ. ໂອ້ ກະເລີຍຫາເລື່ອງໃສ່ເຮົາ. ແມ່ນ. ແມ່ນ ອັນນີ້ກະມີ ອັນນີ້ກະມີຄະດີອີກຕົວຢ່າງຄືກັນ. ແມ່ນ ອັນນັ້ນກະເປັນອີກຕົວຢ່າງໜຶ່ງເນາະ ກ່ຽວກັບເລື່ອງ child molest sexual harassment. ແລ້ວແຕ່ເພິ່ນກໍຈະໃສ່ໂທດເຮົາ. ແມ່ນໆໆ ແລະອີກຄະດີໜຶ່ງຕົວຢ່າງເນາະ ຄືວ່າເປັນແກ້ງ. ແມ່ນ. ສະໄໝນັ້ນເຮົາມາເມກາໃໝ່ໆ ເຂົາເຈົ້າກໍກວດອີ່ຫຼີພີ່ນ້ອງ ຈຳພວກຄົນແລ ຄົນຊາດອື່ນນະ ຄົນເມັກຊິກັນ ແມ່ນ ຄົນຂາວ. ແມ່ນ ຫຼືແມ້ກະທັ່ງປະເທດເພື່ອນບ້ານ. ແມ່ນໆ ເຮົາກໍ ອັນນີ້ເຮົາເຈີບັນຫາຄືກັນພີ່ນ້ອງຄັບ ເວລາເຮົາໄປຂຶ້ນລົດບັສ ເຮົາຂີ່ລົດບັສ ເຂົາເຈົ້າກໍມາກວດນະພີ່ນ້ອງ ເຮົານັ່ງມາ ຄົນອື່ນກໍມາແບບ ບູລລີ ກໍ່ກວນໃຫ້ ແບບວ່າກວນຕີວ່າຊັ້ນຊະ. ທຸກຄົນເຮົາ ຄັນເຮົາບໍ່ປ້ອງກັນຕົວເຮົາ ເຮົາກໍຊິຖືກເຂົາເຈົ້າລຸມລະລ່າແມ່ນບໍ່ລະ? ແມ່ນ. ຢູ່ທາງໃນລົດບັສໄດ໋ນີ້ ສຳລັບວ່າໄດ້ຂີ່ລົດບັສໄປ ອັນນ່າ ໂຮງຮຽນ. ເພາະສະນັ້ນ ໄດ້ຕີກັນເທິງລົດບັສ ອັນນີ້ເຂົາເຈົ້າກໍຄິດວ່າເປັນແກ້ງຕີກັນ. ອີກຢ່າງໜຶ່ງ ຢູ່ໃນໂຮງຮຽນ ເວລາ ອັນນ່າ ປ່ຽນຫ້ອງຫັ້ນນະ ຢູ່ຮໍເວ ຢູ່ຕາມທີ່ຍ່າງໄປນີ້ ເຂົາເຈົ້າກໍມາກວນຕີຄືກັນເດ້. ໂອ້ ບໍ່ວ່າ ທຸກໆ ບໍ່ຮູ້ວ່າລຸ້ນສະໄໝ 80 ທຸກໆຄົນອາດຈະເຈີຄືກັນ ເລື່ອງບັນຫາທີ່ຄົນເຂົາເຈົ້າມາກໍ່ກວນກັບເຮົານີ້ນະ. ບໍ່ແມ່ນທຸກໆຢ່າງ ທຸກໆວິທີທາງເຂົາເຈົ້າ ຊິມາບູລີ ມາ harassment ມາ ທຸກໆຄົນກໍອົດໃຈບໍ່ໄຫວ. ແລ້ວກໍອີກຢ່າງໜຶ່ງ ເລີກໂຮງຮຽນອີກເດ້ບັດນີ້ ເຂົາເຈົ້າກໍມາລັດອີກບັດນີ້. ໂອ້ ຖືກເຂົາລັດຕີ ລັດຕີ ຖືກບູລີ. ສະໄໝນັ້ນ ໂອ້ຍ ບໍ່ແມ່ນງ່າຍໆເດ້. ອັນນີ້ມັນເຄສແບບລຸ້ນເກົ່າໆ. ອີກຢ່າງໜຶ່ງ ເຮົາກໍມາໃໝ່ ມາຕັ້ງຖິ່ນຕັ້ງຖານໃໝ່ ເຮົາກໍບໍ່ຮູ້ກົດໝາຍຂອງເພິ່ນ. ເຮົາຮູ້ແຕ່ວ່າເຮົາຕ້ອງປ້ອງກັນຕົວເຮົາ. ແມ່ນ. ແບບໝູ່ຄູ່ໄປນຳກັນ ເຮົາກໍຕ້ອງໄດ້ຊ່ອຍເຫຼືອກັນ. ອັນນີ້ເຄສແບບເຮົາຍົກຕົວຢ່າງໃຫ້ເບິ່ງຊື່ໆ ທີ່ເປັນຫຍັງຄົນລາວກໍຖືກຈັບຫຼາຍແທ້ລຸ້ນນີ້. ແມ່ນໆ ສ່ວນຫຼາຍຈະເປັນອາຍຸລຸ້ນລາວຄາວດຽວເນາະ. ແມ່ນ ລຸ້ນ 50 40 ປາຍ 50. ແມ່ນ. ເພາະວ່າຫຍັງ? ເພາະວ່າແຕ່ລະຄົນກໍຈະຖືກຄະດີຄ້າຍໆຄືກັນ ແລ້ວການເນລະເທດຄົນລາວກັບເມືອຍັງປະເທດລາວ ກໍເປັນຄະດີທີ່ທະນາຍຄວາມແນະນຳວ່າເຈົ້າຕ້ອງຍອມຮັບຜິດ ເພື່ອຫຼຸດຜ່ອນການຈຳຄຸກຈາກໂທດໜັກໃຫ້ກາຍເປັນໂທດເບົາ ໂດຍແລກກັບການເນລະເທດອອກຈາກສະຫະລັດອາເມລິກາ ໂດຍອ້າງວ່າການເນລະເທດອອກຈາກສະຫະລັດອາເມລິກາ ມັນບໍ່ມີຈິງ. ເຖິງມີກໍເປັນເປີເຊັນໜ້ອຍ. ເພາະວ່າຫຍັງ? ເພາະວ່າກົດໝາຍຕອນນັ້ນ ປະເທດລາວເຮົາຍັງບໍ່ທັນໄດ້ເປີດຮັບເອົາຄົນທີ່ມາໃນນາມອົບພະຍົບຈາກປະເທດລາວເນາະ, ອົບພະຍົບມາຈາກລາວ ແລ້ວຈະຖືກສົ່ງກັບເມືອຍັງປະເທດລາວ ເພາະວ່າເຮົາອົບພະຍົບມາຢູ່ນີ້ແລ້ວ ລະທາງເມືອງລາວເຂົາເຈົ້າບໍ່ໄດ້ເປີດຮັບເອົາ. ເພາະສະນັ້ນທະນາຍຄວາມເຂົາກໍເລີຍບອກວ່າ ເຈົ້າຍອມຮັບໂລດ ເພາະວ່າເຄສແບບນີ້ມັນຍັງບໍ່ທັນມີເທື່ອທີ່ຈະສົ່ງຄົນລາວນີ້ກັບຄືນເມືອຍັງປະເທດຕົ້ນທາງ ເພາະວ່າທາງລັດຖະບານລາວເຂົາຍັງບໍ່ໄດ້ເປີດຮັບເອົາ. ເພາະວ່າ 30 ປີຄືນຫຼັງເນາະ ຜູ້ໃດກະເຊັນໄປເບິດ ເພາະວ່າມັນບໍ່ມີ ແລະກະບໍ່ເຄີຍເຫັນມາກ່ອນ. ອີກຢ່າງໜຶ່ງເຮົາກໍບໍ່ເຂົ້າໃຈພາສາເດ້. ແມ່ນ ແລະອີກຢ່າງໜຶ່ງເຮົາກໍບໍ່ຮູ້ວ່າລະບຽບກົດໝາຍບ້ານເພິ່ນມັນເປັນແນວໃດ. ແມ່ນ. ເຂົາບອກເຮົາກະຍິນຍອມໄປເລີຍເນາະ ເພາະວ່າຊິບໍ່ໄດ້ຕິດຄຸກຫຼາຍປີ. ຈາກສົມມຸດຍົກກໍລະນີຕົວຢ່າງວ່າເຈົ້າຖືກຈຳຄຸກ 5 ປີ ເຫຼືອຈຳຄຸກແຕ່ປີດຽວຈັ່ງຊີ້ ແລ້ວກະອອກມາໃຊ້ຊີວິດຕາມປົກກະຕິ ແລ້ວເຂົາກໍອອກ ເຖິງແມ່ນວ່າເຂົາເຈົ້າຈະຍຶດ ຫຼັງຈາກທີ່ເຮົາເຊັນຍິນຍອມວ່າເຮົາຈະຍອມຖືກເນລະເທດ ນະຕອນນັ້ນສານກໍຈະພິພາກສາເນລະເທດເຮົາອອກປະເທດແມ່ນບໍ່? ແລ້ວເຂົາກໍຈະຍຶດບັດຂຽວ ເວລາເຮົາຖືກຄະດີ ຫຼັງຈາກສານຍຶດແລ້ວ ເຮົາອອກມາເປັນພົນລະເມືອງແບບທຳມະດາ ເຂົາກໍຈະອະນຸຍາດໃຫ້ເຮົາໄດ້ແຕ່ work permit ແລ້ວກໍອອກ ID ໃຫ້ ແຕ່ວ່າບໍ່ໄດ້ເປັນພົນລະເມືອງອາເມລິກາ. ເພາະສະນັ້ນແຫຼະ ຫຼາຍຄົນຈຶ່ງຖາມວ່າ ເປັນຫຍັງມີລາຍຊື່ຖືກເນລະເທດ ຄືບໍ່ກັບດ້ວຍໂຕເອງ self deport ໂລດ ມັນຈະງ່າຍໂດຍທີ່ບໍ່ຖ້າໃຫ້ເຈົ້າໜ້າທີ່ ICE ມາຈັບເນາະ. ອັນນີ້ແມ່ນເຂົາເຈົ້າບໍ່ສາມາດເຮັດໄດ້ ເພາະວ່າ ນະຕອນນັ້ນທີ່ເຂົາເຈົ້າຖືກຄະດີ ທີ່ຖືກສານພິພາກສາ ແມ່ນເຂົາເຈົ້າຈະຍຶດເອົາເອກະສານ ເຂົາເຈົ້າຈະຢູ່ສະຫະລັດອາເມລິການີ້ ແມ່ນສານປ່ອຍຕົວອອກມາພຽງຊົ່ວຄາວເນາະ ໂດຍທີ່ໄດ້ຮັບການຄຸ້ມຄອງຈາກສານ. ແຕ່ລະປີ ບຸກຄົນເຫຼົ່ານີ້ຈະຕ້ອງໄດ້ໄປລາຍງານຕໍ່ເຈົ້າໜ້າທີ່ ICE ຫຼືວ່າເຈົ້າໜ້າທີ່ກວດຄົນເຂົ້າເມືອງ ເພື່ອຈະໃຫ້ຮູ້ວ່າສະຖານທີ່ພັກເຊົາຢູ່ໃສ, ໃຫ້ຮູ້ວ່າຍັງມີຕົວຕົນ, ຍັງມີຊີວິດບໍ່, ເຮັດອາຊີບຫຍັງ, ຢູ່ໃສເນາະ, ປັດຈຸບັນທຳງານຫຍັງ. ເພື່ອວ່າເຂົາເຈົ້າຈະໄດ້ເກັບກຳຂໍ້ມູນວ່າຍັງມີບຸກຄົນເຫຼົ່ານີ້ຢູ່. ເພາະສະນັ້ນແຫຼະ ເຂົາເຈົ້າຈຶ່ງສາມາດເກັບກຳໄດ້ວ່າ ນະປັດຈຸບັນນີ້ມີຄົນທີ່ຢູ່ໃນສະຫະລັດອາເມລິກາໃນຈຳນວນ 4,850 ຄົນ ທີ່ມາໃນນາມອົບພະຍົບ ແລ້ວຢູ່ແບບຜິດກົດໝາຍ. ອັນນີ້ແມ່ນເຂົາເຈົ້າເກັບກຳຂໍ້ມູນໂດຍທີ່ເຮົາໄປລາຍງານຕົວຕໍ່ເຈົ້າໜ້າທີ່ ICE ເຂົາມີລິສ ມີລາຍຊື່ຢູ່ໃນຫັ້ນແລ້ວລຽບຮ້ອຍແລ້ວເນາະ. ເພາະສະນັ້ນແຫຼະ ເຂົາເຈົ້າມີລາຍຊື່ແລ້ວ. ບາງຄົນສົ່ງຄອມເມັນເຂົ້າມາຖາມ ຂ້ອຍຊິຮູ້ໄດ້ແນວໃດວ່າຂ້ອຍມີລາຍຊື່ຖືກສົ່ງກັບເມືອເມືອງລາວບໍ່ເນາະ? ອັນນີ້ເຮົາກໍຈະບອກໄວ້ວ່າ ຖ້າຫາກວ່າເຈົ້າບໍ່ເຄີຍມີຄະດີ ເຈົ້າບໍ່ເຄີຍໄດ້ຮັບຈົດໝາຍທີ່ຈະ ຈາກເຈົ້າໜ້າທີ່ ICE ໃຫ້ໄປລາຍງານຕົວນະ ກໍຖືວ່າເຮົາປອດໄພ. ຖ້າຫາກເຮົາບໍ່ໄດ້ມີຄະດີ ເຮົາກໍບໍ່ໄດ້ມີລາຍຊື່ນຳເຂົາ. ແຕ່ຖ້າຫາກວ່າເຮົາເຄີຍມີຄະດີ ແລ້ວເຮົາເຄີຍໄດ້ເຊັນຊື່ ອັນນັ້ນແຫຼະແມ່ນເຮົາຄວນລະວັງ. ບາງຄົນກະ ບໍ່ໄປລາຍງານຕົວເນາະ ແລ້ວກໍເກີດຄວາມຢ້ານ ບາງຄົນບໍ່ເຄີຍໄປເລີຍກໍມີ. ແມ່ນ ອັນນີ້ຖືວ່າແມ່ນເຈົ້າຫຼົບລີ້ຕໍ່ກົດໝາຍບ້ານເມືອງກໍວ່າແມ່ນເນາະ. ອັນນີ້ກໍລະວັງໄວ້ ຖ້າຫາກວ່າ ຄັນລີ້ແລ້ວກໍລີ້ເລີຍຊະຫັ້ນນະ. ຄັນສົມມຸດວ່າ ອັນລີ້ຜ່ານມາ 20-30 ປີແລ້ວ ບັງເອີນເຂົາສົ່ງໜັງສືມາ ເວລາເຮົາໄປລາຍງານໂຕ ອັນນີ້ມັນກໍບໍ່ແນ່ນອນວ່າເຮົາຈະຖືກເຈົ້າໜ້າທີ່ນັ້ນກັກຕົວເຮົາໄວ້ຫຼືບໍ່ເນາະ. ແຕ່ວ່າມາປັດຈຸບັນນີ້ ມື້ນີ້ເຮົາກໍຈະມາບອກວ່າມີຄົນລາວເຮົາຖືກເຈົ້າໜ້າທີ່ໄອສ໌ຈັບຕົວອີກແລ້ວເນາະ. ອັນນີ້ບໍ່ແມ່ນ ເຄສນີ້ບໍ່ແມ່ນເຄສໄປລາຍງານໂຕແລ້ວເຈົ້າໜ້າທີ່ໄອສ໌ຈັບໄວ້ໃດ໋. ອັນນີ້ແມ່ນເຈົ້າໜ້າທີ່ໄອສ໌ເພິ່ນໄປຊອກຈັບເນາະ. ມີທັງໝົດມີຫົກຄົນເນາະ. ຄົນແລກຊື່ວ່າ ສັງວອນ ອາຍຸ 49 ປີ ຖືກເຈົ້າໜ້າທີ່ໄອສ໌ຈັບຢູ່ໂຄລັມບັສ. ຄົນທີສອງຊື່ ອອດ ອາຍຸ 37 ປີ. ໂອ້ ຄົນນີ້ໜຸ່ມເນາະ ກະຖືກເຈົ້າໜ້າທີ່ໄອສ໌ຈັບຢູ່ໂຄລັມບັສ. ຄົນທີສາມຊື່ ພູຂັນ ອາຍຸ 47 ປີ ກະຖືກເຈົ້າໜ້າທີ່ໄອສ໌ຈັບຢູ່ໂຄລັມບັສ. ຄົນທີສີ່ຊື່ ພຽນ ອາຍຸ 43 ປີ ຖືກເຈົ້າໜ້າທີ່ໄອສ໌ຈັບກຸມຢູ່ ແຊນຟຣານຊິສໂກ ແຊນຟຣານຊິສໂກ. ຄົນທີຫ້າຊື່ ພິມມະສອນ ຖືກຈັບຢູ່ຟີລາເດລເຟຍ. ຄົນທີຫົກຊື່ ໃຈ ຖືກຈັບຢູ່ແອັດແລນຕາ. ຈຳນວນຫົກຄົນນີ້ຖືກເຈົ້າໜ້າທີ່ໄອສ໌ຈັບໃນເດືອນ 10 ທີ່ຜ່ານມານີ້ເນາະ ພີ່ນ້ອງເນາະ. ອັນນີ້ກໍແມ່ນຖືກເຈົ້າໜ້າທີ່ໄອສ໌ຈັບໃໝ່ໆໝາດໆ. ບາງຄົນກໍອາດຈະຖາມວ່າຄະດີແມ່ນຫຍັງ? ຄະດີນັ້ນກໍຄືແມ່ນຄະດີທີ່ຜ່ານມາທີ່ເຮົາເລົ່າມາຫັ້ນແຫຼະ. ບໍ່ວ່າຈະເປັນຄະດີຄ້າຢາເສບຕິດ, ຄະດີມີອາວຸດ, ຄ້າຂອງເຖື່ອນ, ຫຼາຍໆຄະດີເນາະ. ອັນນີ້ກໍຈະແມ່ນຄະດີທີ່ເຂົາເຈົ້າເຄີຍເຮັດຜ່ານມາແລ້ວ ນະປັດຈຸບັນນີ້ຖືກເຈົ້າໜ້າທີ່ໄອສ໌ຈັບກຸມນັ້ນເອງເນາະ. ອັນນີ້ກໍແມ່ນຫົກຄົນທີ່ເຈົ້າໜ້າທີ່ໄອສ໌ຈັບກຸມ. ອັນນີ້ເຮົາກໍຝາກມາເລົ່າໃຫ້ທຸກຄົນໄດ້ຮັບຮູ້ວ່າ ນະປັດຈຸບັນນີ້ ເຈົ້າໜ້າທີ່ໄອສ໌ຖືວ່າເຂົາເຈົ້າຂຸ້ນຂ້ຽວ ຖືວ່າແມ່ນບໍ່ວ່າອີ່ຫຍັງຊິເກີດຂຶ້ນນະ ຈັບໄດ້ແມ່ນເຂົາເຈົ້າກໍສົ່ງອອກເນາະ. ແລ້ວກະມໍ່ໆມານີ້ອາດຈະມີເນາະ ອາດຈະມີພີ່ນ້ອງລາວເຮົາຖືກສົ່ງກັບເມືອຍັງປະເທດລາວເຮົາເນາະ ປະມານ 70 ຄົນ ຖ້າຫາກວ່າບໍ່ມີການປ່ຽນແປງ ຫຼືວ່າໄຟບໍ່ດີເລ ກໍຖືວ່າແມ່ນຈຳນວນຫຼາຍທີ່ສຸດ ໃນຫຼາຍໆຮອບທີ່ເພິ່ນສົ່ງຄົນກັບເມືອຍັງປະເທດລາວເນາະ ພີ່ນ້ອງເນາະ. ທີແລກເຮົາກໍຄິດວ່າຫຼາຍສຸດ 65 ຄົນ, ຮອບຕໍ່ໄປນີ້ອາດຈະເປັນ 70 ຄົນເນາະ. ມໍ່ໆມານີ້ ຖ້າຫາກວ່າມີຂໍ້ມູນເພີ່ມເຕີມ ເຮົາກໍຈະມາເລົ່າໃຫ້ຟັງວ່າ 70 ຄົນນີ້ຈະເຖິງປະເທດລາວນັ້ນວັນທີເທົ່າໃດ, ແຕ່ກະມໍ່ໆນີ້ແຫຼະເນາະ ພີ່ນ້ອງເນາະ. ອັນນີ້ເຮົາກໍຝາກໄວ້ໃຫ້ທຸກຄົນໄດ້ຕຽມຕົວເດີ ພີ່ນ້ອງເດີ, ຢ່າຊະລ່າໃຈເນາະ. ສິ່ງໃດທີ່ຄວນຕຽມກໍຕຽມໄວ້ກ່ອນ, ເພາະວ່າຖ້າຫາກວ່າສິ່ງເຫຼົ່ານັ້ນມັນເກີດກັບຕົວເຮົາ ມັນຈວນໂຕ ແລ້ວເຮົາຊິເອົາບໍ່ທັນເນາະ ພີ່ນ້ອງ. ພໍ້ກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ ບາຍບາຍ. ບາຍບາຍ.